ເນາະ ມາເປີດພາບມາບາດນີ້ກະ ໂອ້ ທາງລົດກູ້ໄພ ຫຼືວ່າລົດໂຮງໝໍເພິ່ນມາແລ້ວ ພີ່ນ້ອງເອີຍ ໂອ້ ເຄື່ອງມາບໆມາເນາະ. ເອົາ ກ່ອນອື່ນເບິດກາບທັກທາຍສະບາຍດີເດີ ພີ່ນ້ອງເດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ພົບພໍ້ກັນກັບຊ່ອງສາຍກົກສາຍບຸນອີກຄືເກົ່າເນາະ ຊ່ວງແລງໆເນາະ. ຕອນນີ້ທາງພໍ່ນ້ອງເບວເນາະ ເພິ່ນຊິສົ່ງຂຶ້ນວຽງ ພີ່ນ້ອງເອີຍ. ກະໃຊ່ເພິ່ນກະປຶກສາຫາລືກັນແລ້ວແຫຼະເນາະ ກັບຍາດຕິພີ່ນ້ອງກະເຕັມຢູ່ນີ້ແຫຼະ ພີ່ນ້ອງເອີຍ. ດຽວເພິ່ນເລີ່ມ ຕອນນີ້ເປັນເວລາ 9 ໂມງປາຍ. ບໍລິການຮັບສົ່ງຄົນເຈັບທັງພາຍໃນ ແລະ ຕ່າງປະເທດ. ໄປບອກລາວ ບອກພໍ່ໄປ. ສະບາຍດີເດີ. ມັນຊິເມືອອາບນ້ຳ ບໍ່ໄດ້ອາບຊ້ຳເລີຍ. ທາງນ້ອງເບວເພິ່ນສະຫົວ ບໍ່ໄດ້ອາບ. ໄປກັບອັນພະຍາບານ ສາມຄົນ ໄປ ບໍ່ ເອົາສັດໄປນຳຫຼັງເລີຍ. ພີ່ນ້ອງເລີຍຂຶ້ນແຕ່ທາງແມ່ກັບຜູ້ນີ້ບໍ? ພະຍາບານຄືເດີ. ອໍ ລອດໄປ ໄປ ເປັນລະບຽບໄປສຸດໃຫ້ລາວເລີຍ. ໂດຍ ໄປສຸດ ບໍ່ຕ້ອງເປັນຫ່ວງ ດຽວຊິເບິ່ງຖ້າທາງນີ້. ເບິ່ງແນ່. ຂີ່ລົດໄປວຽງເນາະ ຄືຊິໄກເຕີບ. 400 500 ຫຼັກພຸ້ນແຫຼະ. ຄັນຮອດກໍແຈ້ງ ປະໂຫຍດເນາະ ເຮົາເມືອນີ້ກໍແຈ້ງໃຫ້ຮອດເນາະ ແຈ້ງຢູ່ຮອດທາງເຈົ້າເນາະ. ປະມານນັ້ນພຸ້ນແຫຼະ ແລ້ວແຕ່ເຂົາຊິເມືອນຳ. ແລ້ວແຕ່ຊຸດໂຕຊິພາໄປ. ຢູ່ກັບໂຊເຟີ ຊິຫຼັກໆກໍຄືປະມານ 5 ໂມງ ແຈ້ງໜ້ອຍ. ແຈ້ງ ຄົນໄທກໍ ຂະໜາດລົດເມຕອນທີ່ເຮົາເມືອ ຕອນຂຶ້ນໄປວຽກຢູ່ພຸ້ນກໍຍັງ 9 ໂມງ ຮອດກໍຍັງ 5 ໂມງເຊົ້າ. ຕອນນີ້ ນັ່ງລົດເມ 9 ໂມງນະ 5 6 ໂມງເຊົ້າພຸ້ນແຫຼະ ເພື່ອຮອດກໍໄດ້. ຫາກໍບໍ່ມີຫຍັງຂັດຂ້ອງໃດ ຄັນເພິ່ນບໍ່ຈອດນັ້ນຈອດນີ້ເນາະ. ພາວະນາເປັນຫຍັງເລີຍ. ທົ່າໃດກໍໃຫ້ສຸດເດ້ ເພາະວ່າຢູ່ນີ້ກໍຍັງບໍ່ມີຫຍັງດີຂຶ້ນນະ ໄປໂຮງໝໍໃຫຍ່ນີ້ແຫຼະ ໂຮງໝໍເລິກກໍໄປແລ້ວ ແຂວງກໍໄປແລ້ວ ບ້ານເຮົາກໍຢູ່ ກຳລັງເດີ ພີ່ນ້ອງເດີ ຍາດຕິພີ່ນ້ອງກໍຕັດສິນໃຈຊິເອົາຂຶ້ນເນາະ. ໂດຍ. ພາຂຶ້ນ ແພງບໍ່ຄ່າລົດ ເພິ່ນຖາມຢູ່ບໍ່? ໃສ່ນ້ຳມັນໃຫ້ເພິ່ນ 4 ລ້ານ ສ່ວນໃໝ່ເພິ່ນ ໃສ່ນ້ຳມັນໃຫ້ 4 ລ້ານ. ເພິ່ນເອົາອອກມາ ພີ່ນ້ອງເອີຍ. ໃຊ້ເຄື່ອງຍັງບໍ່ມີບໍ່ ໄປຢູ່ໃສແດ່? ເບິດສ່ຳນີ້ແຫຼະ ເຄື່ອງ ຕຽມໃຫ້ແມ່ເດີ ໂທລະສັບຕຽມເບິດແລ້ວບໍ່? ໂດຍ ເອົາເບິດແລ້ວ. ສາດຂອງເຮົາບໍ່? ເອີ ສາດຂອງເຮົາ. ຂໍສາດແດ່ ປູເອົາ ປູບໍ່ ຫຼືພັບ? ບໍ່ ພັບ. ພື້ນນະໄປ ຕົວນີ້ຂອງຍ່າ ບໍ່ໄວ້ໃຫ້ຍ່າ. ພັບດີໆ ເບວເອີຍ. ເດີນຍ່າງໄປເລີຍ ຫ້ອງຕູ້ແກ້ວນັ້ນແຫຼະ ທາງໜ້າແກ້ວ. ຢາກເວົ້ານຳພໍ່ ຢາກເວົ້ານຳພໍ່ ລົດ ໃຫ້ຫຼານເວົ້ານຳພໍ່ເດີ ເມືອ ຕັ້ງໃຈເດີ ເມືອນຳເຈົ້າສາມຄົນຊິ ມີແຕ່ສາມຄົນຊິ ນັ່ງຢູ່ຂ້າງຫຼັງຄົນໜຶ່ງກໍໄດ້ ນັ່ງນະ ອ່ອນຢູ່ເນາະ ກ່ອນນ້ອງໆນີ້ ອາດຈະອົດເອົາ ອົດເອົາ ເດີນທາງປອດໄພເດີແມ່ເດີ. ໂອ້ຍ ໄປບໍ່ສຸດກໍໄດ້ ສູ້ໆເດີພໍ່ເດີ ເດີນທາງປອດໄພເດີ. ໄປ ພໍ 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 ເດີນ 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 ໃຫ້ຊິເດິກແລ້ວ ເດີນ ເດີນ ຊິໄປຊາບ້ານໃໝ່ເຂົ້າວຽງຈັນ. ໂອ້ຍ ເຂົ້າກ້ອງມາເລີຍ ບໍ່ໄດ້ແທ້ ນັ່ງແຕ່ຜູ້ດຽວ ກໍບໍ່ໄດ້ອີກສອງຄົນພຸ້ນນະ ຮອດໂຮງໝໍໄດ້ໄປສົ່ງລູກສາວຂຶ້ນລົດເມມານີ້ເດີ. ບໍ່ໃຫ້ ກູ້ໄພເອີຍ ເອົາໄປທາງຫຼັງ ເອົາໄປທາງຫຼັງໄດ້ກໍຍັງເວົ້າຢູ່. ແລ້ວໝໍນີ້ນັ່ງຢູ່ ໄປໃຊ້ສຳລີອັນນັ້ນນະ ຄົນລະໜ້ອຍ ບໍ່ ເຂົາມີເຈ້ຍອະນາໄມແລ້ວ ເຈ້ຍ ນີ້ ນີ້ ແລ່ນມາເດີ ຜູ້ສາວຍ່າງ ໃສ່ລະບົບເລີຍແຫຼະ ໃສ່ລະບົບຕັ້ງ ລະບົບຕັ້ງ ຂີ່ສອງສາມຂໍ້ຕິດຕັ້ງລະບົບ ເດັກໄປກິນກັບພະນັກ ເປັນຂອງແທ້ເດ້ ບໍ່ຄືລົດມຶງໄດ໋. ໂອເຄ ເດີນທາງປອດໄພ ພະຍາຍາມ ຮອດຕຶກແລ້ວບ່ອນໃດເວົ້າເດີ ເຂົາເຈົ້າຈະລັກເອົາຢູ່ຫັ້ນ ລັກເອົາ ລັກເອົາ ຕຶກເກົ່າ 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 ສຸກເສີນເອົາກັນໂລດ ແຄ່ປະກາດ ເອົາ ດຽວ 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 ເອົາຟິມເອັກຊະເຣກ່ອນ ຟິມເອັກຊະເຣ ເອົາໄປນຳສົ່ງ ໃຫ້ຟິມເລັກເອົາໄປນຳສົ່ງ. ຈະໄປນຳສົ່ງ ເບກວ່າ ຖາມດູ ເອົາເບກ ໄປນຳສົ່ງກໍໄດ້ ຊິເຫັນຢູ່ນຳເຈົ້ານີ້ ແຜ່ນຊີດີ ຮະ ຢູ່ຫັ້ນລະບໍ່? ບໍ່ ມັນຂຽນຢູ່ພຸ້ນ ບໍ່ຄັບ ມັນຂຽນໄວ້ ໂຕນັ້ນລະ ໂຕນັ້ນລະ ໄປແລ້ວ ເອົາ ພຸ້ນໄດ້ແຜ່ນຊີດີກໍໂອເຄແລ້ວ ເອົາເຂົ້າໃສ່ຕໍ່ ໃສ່ແຜ່ນຊີດີ ສາມສີ່ແຜ່ນ ໄປ ໄປ ເດີນ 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 ເຂົາເດີນ ໄປເລີຍ ໄປເລີຍລູກເອີຍ ຄ່ອຍໆເດີ ບໍ່ເດີນນະ ແຈ ຄ່ອຍເນາະ ຕົນເດ້ ວ່າແນວໃດ ນດຽວກັນອີກ. ບໍ່ ໜັກກະຕອນມັນບໍ່ມີຄົນ ມັນມີຄົນທີ່ຂໍເຂົາຕອນນັ້ນ ບໍ່ຢາກ ຢາກເຂົ້າເມືອເດ້ ໄປ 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 ໄປເມືອ ຢາກເຂົ້າ ໄປເມືອລູກ ເດີນທາງຮຽບຮ້ອຍ ພີ່ນ້ອງເອີຍ. ບັກຄຳເອີຍ ບັກຄຳ ທາງຫຼັງເຈົ້າ ທາງຫຼັງເຈົ້າ ເນາະ ໄປເອົາເຄື່ອງໄປ ສາດເສີດຢູ່ໃນ ເມືອແຕ່ບໍ່ ໄປເບິ່ງເຄື່ອງໄປຢູ່ໃນ ເບິ່ງເຄື່ອງກ່ອນ. ໂບມາກັບໃຜ? ເມືອນຳລຸງກຸກ. ເມືອນຳລຸງກຸກ ມີລົດຄົບ ຄົບເບິດແລ້ວ. ມີແລ້ວ ມີແລ້ວ ນີ້ເຮົາມີແລ້ວ ໂບກໍມີແລ້ວ. ເບິ່ງເຄື່ອງເບິ່ງຫຍັງກ່ອນ ພີ່ນ້ອງເອີຍ ກວດເບິ່ງ. ມີຫຍັງເນາະ? ບໍ່ມີຫຍັງເນາະ? ຢ້ານວ່າເພິ່ນລືມຫຍັງ. ບໍ່ມີ ບໍ່ມີ. ໂດຍ ໂດຍ ໄປ ຄືຊິບໍ່ມີຫຍັງດອກເນາະ. ບໍ່ ບໍ່ ບໍ່. ມີແລ້ວ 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 ຄົບແລ້ວ. ໂບ ເມືອນຳລຸງຄຸ້ມ. ໂອເຄ ໂອເຄ ໄປຊະພີ່ນ້ອງເອີຍ ເຮົາກໍຊິໄດ້ພາກັນເດີນທາງເມືອກ່ອນເນາະ. ເມືອ ພາວະນາໃຫ້ຮອດ ພາບປາຕິຫານມີຈິງເນາະ. ເລື່ອງຮອດນີ້ໜ້າຈະຮອດ ຖ້າຕົກມືໝໍ 150 ຕຽງແລ້ວກະບໍ່ມີບັນຫາ. ເຮົາກຳລັງເງິນກຳລັງຊັບເຮົາກະໂອເຄຢູ່. ພໍມີເນາະ. ພໍສູ້ໄດ້. ເຖິງແມ່ນມັນບໍ່ພໍເທົ່າໃດ ເຮົາກະ ມັນຢູ່ຝັ່ງລາວ ຊອກໃຊ້ຕື່ມ ເຮັດໄວ້ກ່ອນ ໃຊ້ແຫຼະ ຕິດໜີ້ໄວ້ກ່ອນວ່າຊີ້. ຂ້ອຍບໍ່ແມ່ນອຳນວຍການ ຂ້ອຍກໍຊິຕິດໜີ້ ຖ້າຕິດໜີ້ໃຫ້ ແລ້ວບຸນທັນຫຼວງແລ້ວຄ່ອຍເອົາ ບອກເຂົາແນວນັ້ນໂລດ. ໂດຍ. ບໍ່ລົມເລີຍຂ້ອຍ. ໄປຊະ ເມືອໄປ. ຈ້ະ ເຮົາກັບກ່ອນຊະ. ເອົາ ພາກັນເມືອກ່ອນ ເມືອເດີ. ໂດຍ ໂດຍ. ໄປ ພີ່ນ້ອງເອີຍ ຖືວ່າທາງພໍ່ນ້ອງເບວກະເພິ່ນສົ່ງຂຶ້ນວຽງເນາະ ຕັດສິນໃຈສົ່ງຂຶ້ນວຽງ ພີ່ນ້ອງເອີຍ. ໂດຍ. ເຂັ້ມແຂງ ເຂັ້ມແຂງ ເປັນຫຍັງ? ເຂົ້າໃຈເລີຍແຫຼະ ພີ່ນ້ອງເອີຍ ຄັນຄືນ້ອງພາໄຊນີ້ກໍ ໂອ້ ບໍ່ເວົ້າແຫຼະເນາະ ເປັນຄົນນ້ຳຕາຕື້ນ ພີ່ນ້ອງເອີຍ. ພໍ່ລາວກໍຍັງໄຫ້ເນາະ ລາວບໍ່ຢາກຂຶ້ນໄປນີ້ແຫຼະ ລາວກໍ ລາວຮັບຮູ້ເບິດທຸກຢ່າງ. ລາວກໍຮູ້ ເປັນແນວໃດແນວໃດ. ມາສວດມົນພາວະນາ ປາຕິຫານມີຈິງ. ຂໍໃຫ້ຟ້າໃຈດີກັບຄອບຄົວເຮົາ. ໂອເຄເດີພີ່ນ້ອງເດີ ມີແຕ່ວ່າທາງນ້ອງພາໄຊກໍຊິໄດ້ຂໍມາສົ່ງທາງນ້ອງເບວເພິ່ນກ່ອນເນາະ ດຽວຈັ່ງວ່າກັນພີ່ນ້ອງເອີຍ. ຂອບຄຸນຂອບຄຸນຫຼາຍໆທີ່ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພາໄຊ ແລະ ນ້ອງເບວໂດຍຕະຫຼອດມານະ. ຖ້າຕິດຕາມເບິ່ງທາງນ້ອງພາໄຊກໍບໍ່ໄດ້ຂຶ້ນໄປນຳເພິ່ນ ເພາະວ່າມັນໄກພີ່ນ້ອງເອີຍເນາະ ຈາກບ້ານຈາກເມືອງເຮົາໄປນີ້ກໍປະມານ 400-500 ກິໂລນະ ກາຍບໍ່ ກາຍທາງແວ່ບ້ານສາວພອນນີ້ພີ່ນ້ອງເນາະ. ກໍໄກນະພີ່ນ້ອງ ເວົ້າງ່າຍໆກໍໄກແຮງ 400 ປາຍພຸ້ນແຫຼະພີ່ນ້ອງເອີຍ. ເຮົາກໍໃຫ້ກຳລັງໃຈຫ່າງໆ ມີແຕ່ວ່າຄັນວ່າເປັນແນວໃດເຮົາຈັ່ງຂຶ້ນໄປຕາມຫຼັງ. ໂດຍ. ຄັນວ່າມີຫຍັງອັນນັ້ນຫັ້ນນະພີ່ນ້ອງເອີຍ ນ້ອງພາໄຊກໍຊິພາທາງນ້ອງເບວເພິ່ນຂຶ້ນໄປ. ຖ້າເບິ່ງກ່ອນພີ່ນ້ອງເນາະ ເບິ່ງຄວາມເປັນຈິງກ່ອນວ່າມັນຊິເປັນແນວໃດ. ສູ້ໆ ເຂັ້ມແຂງ ຍິ້ມເຂົ້າໄວ້ຫຼາຍໆ. ໄປພີ່ນ້ອງເອີຍ ລຳລາເດີ ສະບາຍດີ. ໂດຍ.